ເລື່ອງໄມ້ເສັ້ນນີ້ ບ່າວເຈັບກໍໄປຖາມຄົນໃນບ້ານພີ່ນ້ອງເນາະ ແຕ່ວ່າລາວບໍ່ຂາຍແລ້ວ ເພາະວ່າຊ່ວງນັ້ນລາວວ່າບໍ່ມີເງິນໃຊ້ພີ່ນ້ອງເນາະ ແຕ່ວ່າຕອນນີ້ມີເງິນແລ້ວກໍເລີຍບໍ່ໄດ້ຂາຍ. ມີແຕ່ຊິປຶກສາຊ່າງແດງຄືເກົ່າ ຫຼືວ່າເຮົາໄປຊື້ຢູ່ໃນເມືອງກໍວ່າໄດ້ພີ່ນ້ອງເນາະ. ຕັບໜຶ່ງກໍພໍຕິ? ພໍທາງເທິງ ບໍ່ຫັກບໍ່? ໂອ້ ມີນ້ຳ. ໄດ້ບໍ່? ຕອກກາງກ່ອນກໍໄດ້. ໂອ້ ອັນນັ້ນຕ້ອງສອນຊ່າງເນາະ ຕອກກາງກ່ອນ ສອນໄປ ແມ່ນ ສອນປາລອຍນ້ຳ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ນີ້ບ່າວເຈັບກະມາຮອດບ້ານໜອງຫານເປັນທີ່ຮຽບຮ້ອຍພີ່ນ້ອງເນາະ. ມາອັບເດດໃຫ້ພີ່ໃຫ້ນ້ອງ ຫຼືວ່າຜູ້ໃຫຍ່ໃຈບຸນທຸກທ່ານ ມາເບິ່ງມາຊົມນຳກັນວ່າຮອດໃສນະ ຄືບໜ້າເປັນຈັ່ງໃດບ້ານໜອງຫານນະ. ໄປພີ່ນ້ອງ ຊົມນຳກັນເລີຍພີ່ນ້ອງນະ. ທາງນີ້ກໍຮຽບຮ້ອຍພີ່ນ້ອງ ທາງນີ້ຕໍ່ພີ່ນ້ອງເນາະ ມີຊົກເຊັກອີກ ອອກນອກໜ້ອຍໜຶ່ງພີ່ນ້ອງເນາະ. ງາມຂີ້ຫຼາຍ ເບິ່ງເອົາເອງພີ່ນ້ອງເນາະ. ຖືວ່າສຸດຍອດເລີຍພີ່ນ້ອງ. ເລື່ອງໄມ້ເສັ້ນນີ້ ບ່າວເຈັບກໍໄປຖາມຄົນໃນບ້ານພີ່ນ້ອງເນາະ ແຕ່ວ່າລາວບໍ່ຂາຍແລ້ວ ເພາະວ່າຊ່ວງນັ້ນລາວວ່າບໍ່ມີເງິນໃຊ້ພີ່ນ້ອງເນາະ ແຕ່ວ່າຕອນນີ້ມີເງິນແລ້ວກໍເລີຍບໍ່ໄດ້ຂາຍ. ມີແຕ່ຊິປຶກສາຊ່າງແດງຄືເກົ່າ ຫຼືວ່າເຮົາໄປຊື້ຢູ່ໃນເມືອງກໍວ່າໄດ້ພີ່ນ້ອງເນາະ. ສວຍແລ້ວພີ່ນ້ອງ ງາມແລ້ວ ງາມແລ້ວ ໄດ້ການແລ້ວພີ່ນ້ອງ. ໂດຍ ໂດຍ. ອ້າຍແດງເພິ່ນກະກຳລັງເຮັດພີ່ນ້ອງເນາະ. ຝົນກະຊິຕົກເລີຍ ບໍ່ແມ່ນຊິຕົກເລີຍ ຕົກແລ້ວພີ່ນ້ອງ. ໂອ້ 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 ຮຽບຮ້ອຍ ທາງນີ້ກໍໄດ້. ສະບາຍດີເດີ ມາເນາະ. ໂອ້ ຊິເຮັດແນວຄັນຫ້ອງບໍ່? ສະບາຍດີເດີ. ສະບາຍດີນ້ອງຫານ. ໂດຍ ສະບາຍດີບ່າວເຈັບ ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະກະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເໝິດສູ່ຄູ່ສູ່ຄົນເດີ. ໂດຍ ເອົາບໍ່ ອ້າຍແດງ ເອົາບໍ່? ເອົາແລ້ວ ເອົາບໍ່? ຍັງຫິວຢູ່. ຂອບໃຈ ຂອບໃຈ ຂອບໃຈ. ໂດຍ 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 ນ້ອງ ຍັງ ເອົາ ຂອບໃຈ ຂອບໃຈ. ໃຫ້ພໍ່ນ້ອງຫານນຳ ພໍດີເລີຍ. ເອົາ ໃຈ. ໂດຍ ພະລັງ ຊື້ເພື່ອໃຫ້ພໍ່ນ້ອງຮານ. ພໍ່ນ້ອງຮານກິນໄດ້ບໍ່? ແມ່ດາວ. ໄໝ້ເບິດແລ້ວບໍ່? ສະແດງວ່ານີ້ແອມທາງນີ້ ເອົ້າ 38 ໂຕ. ເບິ່ງ ໄລ່ໃໝ່ເບິ່ງ 38 ນີ້ໜຶ່ງ ຕົວຢ່າງວ່ານີ້ໜຶ່ງ ສອງກັບອັນນີ້ ແລ້ວກະສາມ ສີ່ ຫ້າ ສະແດງວ່າຫ້ອງໜຶ່ງຫ້າ ແມ່ນແຫຼະ ແມ່ນແຫຼະ. ສະແດງວ່າກະ ເພາະວ່າທາງອີກຢ່າງ ຄັນໄດເຮົາກໍໃສ່ແຕ່ວ່າບ່ອນຈັບລົງໄປແມ່ນບໍ່? ແມ່ນ. ບ່ອນນ້ອຍໆນະລົງໄປ. ໃສ່ໄມ້ຕົວນີ້ຄືກັນ. ໄມ້ຕົວນີ້ຄືກັນບໍ່? ແມ່ນ ໄມ້ 48. ທາງນີ້ກໍໄດ້ໃສ່ຄືເກົ່ານີ້. ໃສ່ແຫຼະ. ໃນນອກສານເນາະ. ເອົາກ່ອນ ແມ່ບອນງ່າຍກວ່າ. ທາງນີ້ກໍໃສ່ເນີ. ຕົວນີ້ກໍສາມໂຕເລີຍ. ສາມເລີຍ. ແມ່ນ. ອໍ ຕົວນອນນີ້ ຕົວນອນໜຶ່ງ ທາງລຸ່ມໜຶ່ງ ທາງເທິງສອງ ເປັນສາມໂຕ. ຕົວຢ່າງວ່າຕົວນີ້ ອັນນີ້ໜຶ່ງ ແລ້ວກໍຢູ່ນີ້ອີກໜຶ່ງ ແມ່ນບໍ່? ບໍ່ໄດ້ໃສ່ບໍ່? ບໍ່ໄດ້ໃສ່. ອັນນີ້ມີແຕ່ເຮົາເອົາໄມ້ຕົວນີ້ມາເປິ. ໂອ້ ເຮົາເຮັດອັນນ່າ ອໍ ໄມ້ງາມຫັ້ນນະ. ອໍ ແລ້ວ ເຮົາກໍຕອກເປິໜຶ່ງ ເປິໜຶ່ງ ແມ່ນ ຢູ່ນີ້ສອງ ແລ້ວກໍສາມ ສາມ ໂອ້ ແມ່ນລະ ເປັນສາມໂຕ. ສາມໂຕ ຢູ່ນີ້ກໍສາມ ຫົກ ບ່ອນນີ້ເດ້ ໃຫ້ແດງກໍໄດ້. ບ່ອນນີ້ກໍຄືກັນຫັ້ນແຫຼະ. ບາດນີ້ເທິງອີກ ບາດນີ້ເຮົາຕ້ອງໄດ້ແລ່ນມາພີ້. ຕົວໃດ? ຕົວນີ້ນີ້. ແມ່ນ ບັງໜ້າ. ໂອ້ ບັງໜ້າເນາະ. ແມ່ນ ມານີ້ ບັງໜ້າເດ້. ທາງນີ້ນີ້ ທາງນີ້ໜຶ່ງເສັ້ນ ນີ້ກໍສອງເສັ້ນ ໄລ່ວ່າ 4 ເສັ້ນ 4 ເສັ້ນ ແລ້ວກໍເປັນ 8 ເສັ້ນ. ສະເພາະທາງນອກແມ່ນເບິ່ງ ທາງນີ້ສາມ ຫົກ ຫົກ ບັນໄດ ບັນໄດກໍສີ່ໂຕ ສີ່ໂຕກັບຫົກເປັນ 10 ແຫຼະ. 10 ແມ່ນ 10 ທາງນີ້ອີກ ທາງນີ້ ກໍໄລ່ແຫຼະ. ບໍ່ ທາງນີ້ເຮົາໄລ່ແຕ່ທາງລຸ່ມ ທາງເທິງເຮົາບໍ່ໄດ້ໄລ່. ທາງນີ້ໄລ່ສີ່ ສີ່ ແປດ ແປດໂຕ ແປດກັບສີ່ ແປດກັບສີ່ 12 12 12 ທາງນີ້ຫ້າ 15 16. ເພາະວ່າ 17 ໄມ້ເຮົາຍັງເຫຼືອເດ້ໜ້ອຍໜຶ່ງນີ້ເດ້. ຕົວໃດ? ມື້ວານນີ້ເຮົາໄລ່ນີ້ບໍ່ທັນໄດ້ຕອກ ເຮົາໄລ່ໄວ້ເລີຍ ແຕ່ວ່າບັດຕອກໄປກໍສະແດງວ່າຍັງນ້ອຍອີກ ບໍ່ຮອດອີກ 38. ຮອດ. ຮອດບໍ່? ຫັ້ນເດ້ ຄັນຫ້ອງອີກເດ້ ຍັງບໍ່ມີ. ໂອ້ ຄັນຫ້ອງກໍຫ້າ ຫ້າ ຫ້າ 10 20 ປາຍ 10 10 20 ທາງນີ້ອີກ 25 25 25 ນີ້ ທາງນີ້ ທາງນີ້ ເອົາ ໄດ້ແລ້ວ ຫ້າ 30 ປະມານນັ້ນແຫຼະ 30 ໂຕ ບໍ່ຮອດດອກ. ບໍ່ຮອດບໍ່? 38 ບໍ່ຮອດ. ເອົາ ຫຼຸດລົງແລ້ວ ເພາະວ່າມື້ວານກະບໍ່ທັນໄດ້ຕອກເດ້ ຄິດວ່າມັນເບິດອີ່ຫຼີແລ້ວ. ບໍ່ ພຸ້ນມັນຍັງອັນນັ້ນເດ້ ມັນໄລ່ໃສ່ວ່າຍັງອັນ ເພິ່ນເອົາມ້ຽນໄມ້ເຊື້ອລາ ເຮົາບໍ່ໄດ້ນັບໂຕນັ້ນ. ອໍ ບໍ່ໄດ້ນັບມື້ວານເນາະ. ແມ່ນ ເຕັງໄວ້ມື້ວານ ເຕັງ. ຕອນນີ້ນີ້ເບິດເລີຍ ເບິດແຕ່ເທົ່ານີ້. ແມ່ນ. ໂຕຢູ່ໄມ້ເຊື້ອລານີ້ເອົາອອກແລ້ວບໍ່? ຍັງ ຍັງ ຍັງ. ນີ້ ໂຕເຕັງໄມ້ເຊື້ອລານີ້ ຍັງເສັ້ນດຽວ. ສະແດງວ່າເທົ່າໃດອ້າຍ? 30 30. ໂອເຄ 30 ຊັ້ນ. ບໍ່ເຫັນເດ້ໄມ້ມື້ວານ ຄັນເຫັນກໍຮູ້ຢູ່. ຫ້ອງນີ້ນ້ອຍໂພດ ແລ້ວກະ ໂອ້ ຄັນເຮັດສອງຫ້ອງກໍດີເດ້ ແຕ່ວ່າເຮືອນມັນນ້ອຍ. ເອົາຕາມຜູ້ຢູ່ຫັ້ນນະອ້າຍເນາະ. ເຈົ້າ ເຈົ້າ. ການສ່ຳໃດ ຕາມໃຈເພິ່ນມັກ. ຫ້ອງແຕ່ນີ້ ຊິຂັ້ນແຕ່ນີ້ກໍບໍ່ນີ້ ຢ່າລະ ໄດ້ເຮັດເສົາ ເສົາໂຊ. ເຮັດມັນຈ້ຳເລີຍ. ຮອດຄືບ. ຝົນກໍຢາກຢອກເລີຍຢູ່ເນາະ. ໃຜ? ວ່າຝົນນີ້ນະ ຢາກຢອກເລີຍຢູ່ ເຮັດຄືຢາກຕົກອີ່ຫຼີລໍ. ໄດ້ແລ້ວ. ສາມຄົນນອນພໍດີເນາະ. ສາມຄົນ ພໍ່ແມ່ລູກ. ສາມຄົນນອນພໍດີ ພໍດີ ຖ້າເປັນບ່າວເຈັບນີ້ພໍດີ ຄົນດຽວນີ້. ສະບາຍດີເດີ ບ່າວຝົນພີ່ນ້ອງ ມານຳກັນ ແຕ່ວ່າຝົນຕົກ ແລ່ນໄປອັນນັ້ນອີກ ໄປປົກເຂົ້າ ຕາກເຂົ້າ ເຊາະເນາະ ຝົນ ວ່າລະຝົນຈັກຈັ່ງໃດ ທັງຢາແດດອີກ ແດດແລ້ວກໍຝົນອີກ. ເອົ້າ ຄືວ່າມ້າງອີກ ວ່າມັນບໍ່ໄດ້ຈັບສາກ ງາມກໍມ້າງອີກ. ເພາະວ່າເຮັດບໍ່ລະອຽດບໍ່ໄດ້ເດ້. ລອງຈັບສາກບາງຢ່າງ. ຈັບສາກວ່າ ເອົາຕຳແໜ່ງ. ຈັບສາກ ບາງທີພື້ນມັນບໍ່ທ່ຽງເດ້. ບໍ່ເປັນຫຍັງ ແຕ່ກໍ ບໍ່ທ່ຽງກໍຂໍແຕ່ວ່າມັນ ໂຕນີ້ມັນທ່ຽງ. ອໍ ຕອນນີ້ສະແດງວ່າໂຕນີ້ກໍປັບອີກ ໂຕນີ້ ແຕ່ວ່າອ້າຍບໍ່ທັນຕອກບໍ່? ໂຕໃດ? ນີ້ໆ ໂຕນີ້ ທາງໃດ? ນີ້ບໍ່? ໂຕນີ້ໄດ້ແລ້ວ ຈັບສາກແລ້ວ ໄດ້ບໍ່? ໂຕດຽວນີ້ບໍ່ໄດ້ຈັບ. ໂອເຄ ຄັນມັນເປະແລ້ວມັນກະຊື່ ມັນ ຈັກໜ້ອຍກະແອບຄືເກົ່າຫັ້ນແຫຼະ ບໍ່ເຫັນຄືເກົ່າ. ຕ່າງກັນເດ້ ບໍ່ເຈັບ ຄັນວ່າເຮົາຈັບມັນບໍ່ຊື່ ມັນບໍ່ອັນນັ້ນ ບໍ່ສາກ ມັນງ່ຽງ ບັດມາເບິ່ງ ເຮົາແອ້ມແລ້ວ ຊິແກ້ໄຂຍາກ. ອໍ ແຕ່ວ່າເຮົາແກ້ໄຂຕອນນີ້ຫັ້ນສະບາຍ. ດີແລ້ວ ດີແລ້ວ ດີແລ້ວ. ໜຽວເວີຍ. ຊິມັນຢູ່ໃນເລີຍກໍໄດ້ເນາະ ຫົວໜ້າເນາະ ໄດ້ບໍ່? ເອີ ຢູ່ໃນຫັ້ນແຫຼະ. ເອົາໄມ້ແປ້ນເປິເລີຍເນາະ. ເອົາໄມ້ແປ້ນເປິ ຈັ່ງຊັ້ນຫັ້ນແຫຼະ ຕອນເອົາເມີນເຮົາຕັດ ຈວດຕັດຫັ້ນ ໄດ້ສັງກະສີນີ້ ບໍ່ໃຫ້ມັນເຮັດດຸ້ງໄປ ຫຼືວ່າຈັ່ງຊັ້ນກໍໄດ້ຄືກັນ ມັນຈັ່ງບໍ່ພະ. ເອີ ຢ້ານ ເອົາເພີ່ມນະໄມ້. ເອີ ອັນນັ້ນ ນີ້ ຮຽບຮ້ອຍແລ້ວ ເພີ່ມຮຽບຮ້ອຍແລ້ວ. ນີ້ ຕອກເຂົ້າ ສະບິດນີ້ ຊ່າງເກົ່ານີ້ ລາວເພີ່ມນີ້ ເພີ່ມ ປໍ ເພີ່ມທັງສາມພຸ້ນ ອ້າຍເອີຍ. ເພີ່ມສາມເສັ້ນ. ໂອ້ ດອກຍາກ ແລະ ຢູ່ສູງ. ໂອ້ ເບື້ອງນີ້ບໍ່ໄດ້ປວດ ວ່າພົ້ນເທິງວະ ເອົາເບິ່ງ ຍໍບໍ່ໄດ້ເບື້ອງ ເຈັບ ມັນນີ້ບໍ່? ແມ່ນ. ໂອເຄ ຂອບໃຈ. ໄດ້ເລື່ອງ. ຂັນຫ້ອງພີ່ນ້ອງ ຂັນຫ້ອງນີ້ ຄື ຂຶ້ນມາ ຂຶ້ນມາພີ້. ມາວິໄຈ ມາວິໄຈ ມາຕິ ມາຕິມາຊົມໄດ້ ຕຳໜິໄດ້ ຕົວໃດມັນບໍ່ງາມ. ມີສາມດາວ ສະບາຍ ປັບປຸງໃໝ່ ມັນບໍ່ໄດ້ ຊິໄປຮ້າຍຜູ້ຊົມ ຜູ້ຕິບໍ່ໄດ້ເດ້. ແມ່ນ. ແຕ່ວ່າຄັນວ່າເຮົາເຮັດງາມແລ້ວ ໝູ່ຍັງຕິຢູ່. ເຂົາກໍຕິຄືເກົ່າ ມັນມີບ່ອນຕິນະ ບໍ່ອຶດນະ. ມີແຕ່ໃຫ້ໝູ່ເຮັດເອງແລ້ວບັດນີ້. ງາມສ່ຳໃດກໍມີບ່ອນຕິ ຄັນເວົ້າ. ຊື້ບໍ່? ວັດກໍໄດ້ນະນີ້. ຊື້ນະ. ເອົາໄມ້ເສັ້ນລົງມາກ່ອນ ແລ້ວຈັ່ງຕັດ. ເດ້ ໄມ້ເສັ້ນຕົວນັ້ນເດ້. ຈະໄດ້ແລ້ວ ຕົວນີ້ນີ້ ຢາກໄດ້ໄມ້ເສັ້ນມັນຊິແຂງແດ່ລະ. ນີ້ໄມ້ເສັ້ນໃຫຍ່ເລີຍ. ຕັບໜຶ່ງພໍຕິ. ພໍທາງເທິງພຸ້ນ ບໍ່ຫັກບໍ່? ໂອ້ ມີນ້ຳ. ອັນນີ້ກໍເບິ່ງວິວ ຊາວບ້ານໄປໄຮ່ໄປສວນກໍໄດ້ເຫັນນະ ຢູ່ເປີດປະຕູ. ເທື່ອບໍ່ເຈັບໄປສວນ ເປີດກໍເຫັນເລີຍ ຕອນເຊົ້າມາ ມາແຕ່ສວນກໍເຫັນເລີຍຢູ່ນີ້. ບໍ່ແມ່ນບ້ານເຮົາ ບໍ່ເຫັນນະ. ແມ່ນ ໄປຢາມບ່າວຝົນຢູ່ສວນນັ້ນນະ. ພໍບໍ່? ພໍແລ້ວ. ບໍ່ມີເດ້ໄມ້ເສັ້ນ. ມີແລ້ວ ໄມ້ເສັ້ນຕົວນີ້ອ້າຍ. ຕົວນີ້ມັນກໍກະເທີນ. ມັນບໍ່ຍາວບໍ່? ແມ່ນ. ມີຕົວຍາວ ຕົວໃຫຍ່ ຍາວໃຫຍ່. ຕົວນີ້ສັ້ນອີກບໍ່? ແມ່ນ ສັ້ນແລ້ວກໍໃສ່ທາງນີ້ ຕົວນີ້. ຕົວໃດ? ນີ້ແຫຼະ ໃສ່ທາງຂ້າງຈັກໜ່ອຍ. ອໍ ເອົາໄປໃສ່ທາງຂ້າງ. ນັ້ນແຫຼະຕົວຍາວ ຫັ້ນ. ເສຍດາຍນີ້ເຮັດບັນໄດ ບັນໄດແລ້ວມັນງາມ. ຈະໄປຊື້ກໍແພງຢູ່ໄດ໋ນີ້. ແມ່ນ. ຕົວນີ້ໄມ້ນີ້ແພງ. ນີ້ຕົວນີ້ ຕົວນີ້ກໍໃສ່ບັນໄດໄດ້. ໄດ້ ແຕ່ວ່າຕົວນີ້ນີ້ ຕົວນີ້ຈັກໜ່ອຍຊິຊອຍນີ້ ໃສ່ຂ້າງນີ້. ເສັ້ນຕົວນັ້ນ. ອໍ ອັນໜຶ່ງ 500,000. 500,000 ຕົວນີ້ມີແຕ່ 4 ແມັດໜຶ່ງ 500,000 ຕິ. 500,000 ບໍ່ເສັ້ນນີ້? ເອີ 500,000. ເທື່ອໜ້າມີຜູ້ຢາກໄດ້ບອກຂ້ອຍເດີ. ຂ້ອຍຫັ້ນມີຫັ້ນມີແຕ່ 4 ແມັດ ຢູ່ນຳຂ້ອຍຫັ້ນ 5 ແມັດ 5 ແມັດ. ແພງໄມ້ນີ້ 5 ແມັດ 6 ແມັດ 500,000 ຂ້ອຍຂາຍ 5 ແມັດ 450,000. ຕົວນີ້ນີ້ 500,000. ເຮັດບັນໄດກໍໄດ້ ຕັດເອົາ. ຫັ້ນແຫຼະ ຕົວນີ້ເອົາມ້ຽນເຮັດບັນໄດຫຍັງວະ. ບັດນີ້ຕົວເທິງຫັ້ນເຮັດອັນນັ້ນເດ້ ລູກມັນເດ້ ໝ່ອງຢຽບຫັ້ນນະ ມັນໜາ. ອໍ ໂອ້ ຕົວເທິງຫັ້ນບໍ່? ແມ່ນ. ອໍ ຄັນເຮົາຊິມາປາດ ແລ້ວໄປຊື້ອີກ 500,000 ອີກ ເປັນລ້ານໜຶ່ງ ເອົ້າ ສອງສາມເສັ້ນ ໄປຫາປາ. ບັດຕົວນີ້ເດ້ອ້າຍ? ຕົວນີ້ກໍຊິໃສ່ຄັນຕາມນີ້ນີ້ແຫຼະ. ໂອ້ ແປ້ນຍັງໄດ໋ອ້າຍ ອ້າຍແດງ. ຍັງ ມັນກໍພໍແລ້ວເດ້ ຊິເຮັດອີ່ຫຍັງ ຊິເຮັດຫຍັງໄດ້. ແປ້ນຍັງມັນກໍພໍແລ້ວເດ້. ພໍຈັ່ງໃດ? ຮະ? ແອ້ມ ຊິໃສ່ຢູ່ໃສ? ແອ້ມ ແອ້ມໄມ້ເຊື້ອລາເຈົ້າກໍເຫຼືອແຫຼະ. ພໍນະ. ຊິເອົາຫຍັງ? ຕະຂາຍໄມ້ຕົວນີ້ແລ້ວກໍຊື້ໄມ້ໃໝ່ມາ ເນາະ. ຂາຍບໍ່? ຂາຍແລ້ວມາຊື້ເພີ່ມ ຈະໄດ້ບໍ່ຄົບເນາະ. ໄດ້ບໍ່ແບບນັ້ນ? ນະ. ຂາຍໃຫ້ແດງຄືນ ໄມ້ເກົ່າ. ບໍ່ມີເງິນເດີ. ບໍ່ ປ່ຽນກັນ. ປ່ຽນກັນເດ້. ເຮົາຊິໃຫ້ອ້າຍກຳໄລນະ ບໍ່ໃຫ້ຫຼຸບທຶນນະ. ບໍ່ໄດ້ແລ້ວ ຕຳເບິ່ງນີ້ ເບິ່ງສີໜ້າບໍ່ໄດ້ແລ້ວ. ເບິດແລ້ວຊ່ຳນີ້. ຢຸດຄລິບກ່ອນກໍໄດ້ເນາະ. ໄດ້ບໍ່? ແມ່ນ. ໃສ່ເລື້ອຍໆ ມັນຊິດົນ. ຄັນເຮົາບໍ່ຮູ້ ເຮົາເຈາະເອົານີ້ກໍຢາກຊ້າອີກເດ້. ເອົາກ່ອນ ອັນນີ້ກໍໄດ້ ໄມ້ກ່ອນ. ຊອຍເກະກະ ຊອຍເກະກະ. ຕົວນີ້ກົວປີກຍ່ອຍອີກຕົວນີ້. ໂອ້ຍ ກົວປີກຍ່ອຍ. ກໍຢາກຫົວຜູ້ດຽວຂ້ອຍ ຕົວບາດເຈັບວ່າປີກຍ່ອຍ ເພິ່ນວ່າເປັນແນວໃດວະວ່າປີກຍ່ອຍ. ໃຜເວົ້າບໍ່ເຈັບຕອນລືມສ້າງ ໃນບ້ານ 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 ບ້ານບົງ ສ້າງ ສ້າງ ນ້ອງບົງ ສ້າງ ສ້າງກໍບໍ່ແມ່ນສ້າງວ່າປີກຍ່ອຍ. ເຫັນບໍ່ ລາວບໍ່ຢູ່ ຍ້ອນວ່າປີກຍ່ອຍ ລາວຢາກຮ້າຍນະ. ເຈົ້າວ່າປີກຍ່ອຍ. ໂອ້ ໃຜ ບໍ່ເຖົ້າ. ຄັນບໍ່ລາວຢູ່ ຄືເຮືອນສາລີລາວຍັງອັນ ນ້ອຍໃຈເນາະ. ແມ່ນ ເອີ ປີກຍ່ອຍ ປີກຍ່ອຍວ່າ ລາວກໍສ້າງເຕັມໂຕກັນ ລາວເຮັດໄດ້ໄດ໋ ທຳລະ. ແມ່ນໆ ລາວກໍເຄີຍໄປນຳຊ່າງແຫຼະ. ຕາມເບິ່ງລະກໍຄືຊິເປັນຢູ່ ເຮົາເອີ້ນປີກຍ່ອຍ ບໍ່ມັກບໍ່? ປັກ ຍົກຂຶ້ນ. ເກັບຊອຍແດ່ ມາ ຊອຍເປັນພາລະແດ່ ໃສ່ເລີຍໂລດ ໂຕດເຂົ້າມາ. ພໍດີບໍ່ສ່ຳນະ? ໂອ້ ເຫຼືອເລີຍ ໂຕດມາພີ້. ບໍ່ ຕອກກ່ອນ ມັນຈະງ່າຍ. ມັນບໍ່ ມັນຍາກເຮົາເດ້. ມາຊິຈັບ ຕອກມັນຄານັ້ນ ເອົາເດີ ປະ ປະ ເດີ. ເຮັດເປັນວິດີໂອແບບກ້ອງໜ້າອີກ ຄ່ອຍເຫັນເຈົ້າ. ກ້ອງໜ້າກ້ອງຫຼັງເອງເນາະ ຕອກ ພໍດີບໍ່ສ່ຳນີ້? ກຳນົດນີ້ ໃຫ້ມັນສະເໝີເລີຍ. ແມ່ນ. ບໍ່ຟ້າວ ເຫຼືອເດ້ຕົວນີ້ອ້າຍ. ຈັກໜ້ອຍຊິດຶງເຂົ້າ ມັນເຂົ້າກ່ອນເດ້. ບໍ່ ບໍ່ຍາກເນາະ. ໂອ້ຍ ກຳລັງກົດ ຫ່າເອີຍ ກຳລັງກົດຖ່າຍ ຕາຍແລ້ວ ຖ່າຍຢືນແທນ ລືມຖ່າຍບໍ່? ລົງກົດ ຖ່າຍບັກດົນໆເລີຍນະ ບັດບັນທຶກ ພັດໄປກົດ ກຳລັງກົດຖ່າຍ. ເຮົາຊິເອົາຄັກໆເນາະ ແຂນ ປວດແຂນ. ເອົາໃໝ່ ເອົາໃໝ່. ຢ້ານຄຶດແຕ່ໃສ່ເຂົ້າພຸ້ນແຫຼະ. ນີ້ເຄິ່ງກາງໄດ້ແລ້ວ. ໄດ້ບໍ່? ນີ້ແຫຼະ ຕອກບັດນີ້ຕອນນັ້ນ. ຕອກກາງກ່ອນກໍໄດ້. ໂອ້ ອັນນັ້ນຕ້ອງສອນຊ່າງເນາະ ກາງກ່ອນ ສອນໄປ. ລອຍນ້ຳ. ແມ່ນ ສອນປາລອຍນ້ຳ. ແນ່ດອກ ປີກຍ່ອຍບໍ່ຢູ່ ນ້ອຍຢູ່ ໃຫ້ປີກຍ່ອຍຈັດການຈັ່ງນັ້ນແຫຼະ ການແນ່. ກ້ອງໜ້າ ໜ້ານຽນນີ້ ເຈັບ ໜ້ານຽນ. ໂອ້ຍ ໄອຕິດນຳເບົາພົນບໍ່ຈັກ. ເບິ່ງນີ້ອີກບັດ ຕອກເບິ່ງເທິງ. ອ່ະ ບ່າວພົນລອງເບິ່ງ ຂຶ້ນ. ຂ້ອຍຍົກບໍ່ໄດ້ແຂນເບິ່ງ. ຕໍ່ກັນ ຕໍ່ແຂນ ຕໍ່ຂາ. ໂອ້ ບໍ່ໄດ້ ບໍ່ຫັກຕິ? ບໍ່ ບໍ່ ບໍ່. ໂອ້ ຄັນຫັກອັນນີ້ ໂອ້ ຍອມຄືກັນແຫຼະ ບ່າວພົນເລີຍ. ມາ ຂ້ອຍຊິຍຸເອງ ມາ ຊ່ອຍກັນ. ຕອກເລີຍປະ? ຕອກໂລດ ຕອກເລີຍ. ແບບນີ້ແຕ່ ຕອກເຫຼັກຕະປູຍັງຫ່ວງຄວາມຫຼໍ່ຢູ່. ໃສ່ໂພງຂຶ້ນ ໜ້າຜາກຢູ່. ເອົາ ຂອບໃຈ ຂອບໃຈ. ຂອບໃຈ. ຈັບມືຕິ ຈັບມື. ບໍ່ຖືກບໍ່? ກັບໜ້າກັບຫຼັງເນາະ. ຕົວໃດ? ດີພໍດີ. ໄດ້ແລ້ວ ພໍດີບໍ່? ລອງເບິ່ງເບິ່ງ ດ້ວຍສາຍຕາເປົ່າ. ພໍດີແລ້ວບໍ່? ຫານກັນເຄິ່ງແລ້ວບໍ່? ໜ້າຈະໄດ້ນະ ຕາມເຮົາເບິ່ງ. ນີ້ແຕ່ນີ້ ພໍດີບໍ່? ພໍດີກໍເອົາ ຄັນບໍ່ພໍດີກໍ ຄັນຢ້ານບໍ່ຊື່ກໍຊິຮ້ອງໜ້ອຍໜຶ່ງນີ້. ດຽວ ດຽວ ເບິ່ງກ່ອນ ຈັບສາກ. ອ້າຍລາວວ່າ ໄດ້ແລ້ວ 20 ປາຍມື້ແລ້ວ ຄືຊິບໍ່ຮອດເນາະ. ບໍ່ຮອດບໍ່? ອັນນີ້ແລ້ວ ໂປ່ງອັນນີ້ກໍມີແຕ່ແອ້ມເນາະ. ແອ້ມ ແອ້ມ ເຮັດນີ້ເດ້ ປະມານ ປະມານ ປະມານ. ເຂົ້າໃຈບໍ່ຄຳວ່າປະມານ? ບໍ່ວ່າດອກວ່າ ເທົ່ານັ້ນເທົ່ານີ້ ບາງທີເຮົາບໍ່ໄດ້ເຮັດຫັ້ນເດ້ເນາະ. ປະມານວ່າສ່ຳນີ້ສ່ຳນີ້ ປະມານເຜື່ອໄວ້ກ່ອນ ເວົ້າເຜື່ອນະ. ແມ່ນ. ດີກວ່າໄປວ່າ ເອົາ ຂ້ອຍເຮັດ 2 ວັນແລ້ວ ສຸດທ້າຍ 10 ວັນບໍ່ທັນແລ້ວນະ. ແຈ້ງ ລໍບໍ່ເຈັບດີກວ່າ. ຖ່າຍຮູບໄປ. ກໍສ່ຳນີ້ແຫຼະ ບໍ່ເຈັບບໍ່ລໍ ແມ່ນຜູ້ໃດຊິລໍຈັ່ງໃດນີ້ ໃນບ້ານເຮົາເນາະ ຫາຍາກເດ້. ແມ່ນ. ເຂດເຮົານະ ຄວາມເຄເຣ. ໂຕໃດຍັງບໍ່ພໍບໍ່ ໂຕນີ້ບໍ່ຊ່າງ? ນີ້ແຫຼະ ໄມ້ເສັ້ນນີ້ ແມ່ນ. ຈັກເສັ້ນກະວ່າ? ສາມ ມັນວ່າໄລ່ອັນມັນເຕັມກໍ 38 ເສັ້ນພໍດີ. ໂອ້. ມັນຊິເຫຼືອກໍບໍ່ຫຼາຍ. ລູກຕັ້ງບໍ່ຊ່າງ? ອ້າວ 38 ອີກແລ້ວ. ແມ່ນຫັ້ນແຫຼະ ເວົ້າກັນແຕ່ທຳອິດຫັ້ນນະ. ອໍ. ແຕ່ວ່າມັນໄລ່ ຄັນວ່າເຮົາ ມັນແລ້ວຫັ້ນ ເຮົາກໍເອົາໄມ້ເສັ້ນຕົວນັ້ນມາເຮັດບັນໄດຫຍັງ ມັນກໍຊິພໍສ່ຳນັ້ນນະ. ເອົາ 30 ເສັ້ນ. 30. ໂລດ. ຍັງ 30. ແມ່ນ ໄລ່ 30 ເສັ້ນ. ເຮົາໄລ່ເມື່ອຄືນນີ້ຫັ້ນ ໄລ່ເຜື່ອຫັ້ນນະ ຢ້ານບໍ່ພໍ. ແຕ່ວ່າບັດໄປເຫັນໄມ້ແລ້ວຍັງໄມ້ຢູ່ຫັ້ນເນາະ ລືມເບິ່ງ. ໄມ້ຢູ່ໃສ? ໄມ້ຕົວຢູ່ຫັ້ນ ໜຶ່ງເສັ້ນ ສອງເສັ້ນ ແລ້ວກໍນັບ. ນີ້ກໍໝົດແລ້ວເດ້ນີ້ ກໍສ່ຳນີ້ນີ້ແຫຼະ. ຕົວນີ້ເບິດ. ຄືວ່າໄມ້ເສັ້ນກໍສິ້ນສຸດສ່ຳນີ້ເນາະ. ແມ່ນ. ແມ່ນ 38 ສິ້ນສຸດພຽງເທົ່ານີ້. ວ່າຈົບຄລິບ ສິ້ນສຸດພຽງເທົ່ານີ້. ຢຸດກ່ອນກໍໄດ້ນະ. ປັບ ປັບໝາກສິບ ອ້າຍ. ຮຽບຮ້ອຍດີ ໄມ້ເບິດບາດນີ້ ມີແຕ່ແອ້ມແຫຼະອ້າຍ. ແມ່ນ. ມັນເບິດແລ້ວເດ້. ຕອນເຊົ້າຊິແອ້ມອັນນີ້ແຫຼະ ທາງນັ້ນກໍໃກ້ແລ້ວເບິ່ງນີ້. ຫ້ອງໜຶ່ງຄືຈັ່ງຊີ້ ຫ້ອງໜຶ່ງມັນມີຫ້າ ໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ລົມ ຕົວນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ປາດໂທ້ ບ່ອນນີ້ຫຼາຍ. ນີ້ ທາງນີ້ກໍບ່ອນໃດມີປະຕູນີ້ ມີໜ້າຕ່າງນະ ມັນຈະຫຼາຍໜ້ອຍໜຶ່ງເນາະອ້າຍເນາະ. ແມ່ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກ ໂອເຄ. ເຄ ພໍ່ພີ່ນ້ອງກໍປະມານນີ້ເນາະ ອັບເດດແຕ່ລະມື້ແຕ່ລະເວັນ ບໍ່ອັບເດດບໍ່ໄດ້ພີ່ນ້ອງ. ໄມ້ສັ້ນກໍມີປະໂຫຍດແລ້ວ ໄມ້ສັ້ນນີ້ເຮັດທາງລຸ່ມເອົາ. ປະມານນີ້ພໍ່ພີ່ນ້ອງເນາະ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບຄຸນຜູ້ໃຫຍ່ໃຈດີ FC ທຸກໆທ່ານທີ່ມາໃຫ້ກຳລັງໃຈບ່າວເຈັບຕະຫຼອດມາເນາະ ຮັກແພງສູ່ຄູ່ສູ່ຄົນພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງ ບ່າວເຈັບກໍຊິຈົບຄລິບຢູ່ບ່ອນນີ້ເລີຍເນາະ. ພໍ້ກັນຄລິບໜ້າ ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ບາຍບາຍພີ່ນ້ອງ.